ຣດເດີບໍ່ຢາກເຈີ ມັນຄືຄວາມກົດດັນແຮງ ກໍຄືການຄູນເງິນນີ້ ຄຳຄູນມາຊິຈຳ. ມື້ນີ້ຄຳມາເທຣດໃນຈໍໃຫຍ່ເນາະ ກະກົດດັນໜ້ອຍໜຶ່ງເນາະ. ດຽວມາອອກອໍເດີຄູນເງິນນຳກັນເລີຍບັດນີ້ນະ. ວິນາທີລະທຶກໃຈ ເຮົາເທຣດມາລະສາມອໍເດີຄູນເງິນມາ ບໍ່ວິນ ມາບັດນີ້ ວິນາທີລະທຶກໃຈເດີ. ຄັນບໍ່ວິນອໍເດີນີ້ນີ້ ເຮົາກະເສຍໄປແລ້ວ 800 ຫຼຽນ ຄັນບໍ່ວິນອໍເດີນີ້ນະເນາະ ເສຍແທ້ໆ ມື້ນີ້ນະ ເສຍແທ້ໆ ນີ້ລະ ມື້ນີ້ 800 ເພາະວ່າຕອນນີ້ລົບໄປລະ 299 ຕອນນີ້ນະ ບໍ່ວິນອໍເດີນີ້ 800-900 ພຸ້ນແຫຼະ ເພາະວ່າ 600 ຫຼຽນເດ້. ມາ ມັນເປັນທຽນສະຫຼັບເດີ ຄຳເລີຍຊື້ຂຶ້ນເນາະ ເມື່ອກີ້ມັນສະວິງເນາະ. ມາເບິ່ງ ບໍ່ວິນອໍເດີນີ້ນີ້ ຄຳເຈັບ ຄັນວ່າວິນນີ້ໄດ້ຂຶ້ນມາເນາະ ສີ່ ສາມ ສອງ ໂອ້ມາຍກອດ ອະເມຊິງ ທຸກຄົນ ເກືອບບໍ່ໄດ້ເນາະ ສີ່ອໍເດີຈຶ່ງໄດ້ເນາະ. ເພາະວ່າແບບນີ້ແຫຼະທຸກຄົນ ການເທຣດເນາະ ຈັ່ງໄດ້ຂຶ້ນມາປະມານນີ້ເລີຍເນາະ. ມື້ນີ້ອໍເດີທີ່ອອກທັງໝົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເສຍຫຼາຍກວ່າໄດ້ເນາະ ເສຍສີ່ ໄດ້ສາມເນາະ. ໂອ້ ເກືອບບໍ່ໄດ້ເງິນທຸກຄົນ. ຄັນຊັ້ນນີ້ພອດແຕກແທ້ໆ ບໍ່ວິນອໍເດີນີ້ເນາະ. ໂອ້ ທຸກຄົນເຫັນບໍ່ ຕ້ອງຝຶກວິນເຣດຫຼາຍໆ ຄຳບໍ່ພາດເກີນສີ່ເນາະທຸກຄົນ. ມື້ນີ້ພາດສາມ ແຕ່ວ່າຄຳເທຣດຜ່ານມາ 10 ກວ່າມື້ນີ້ບໍ່ເຄີຍພາດຮອດສາມອໍເດີຈັກເທື່ອເນາະ. ມື້ນີ້ຖືວ່າເປັນມື້ແລກ ຄຳກະຢຸດລະເນາະ ບໍ່ເທຣດໄປຕໍ່ ໄດ້ກຳໄລສ່ຳນີ້ກະຖືວ່າພຽງພໍແລ້ວທຸກຄົນ. ໂອ້ ກ່ອນຊິໄດ້ນີ້ບໍ່ແມ່ນງ່າຍໆ ຕ້ອງສ່ຽງອີ່ຫຼີເນາະ. ສົ່ງໜ່ວຍກ້າຕາຍລົງມາ ງັບ ລຽບຮ້ອຍທຸກຄົນ. ເບິ່ງເອົາທຸກຄົນ ຄັນວ່າຄຳພາດ ຄຳກະພາດຮອດ 900 ຫຼຽນພຸ້ນເນາະ. ຖືວ່າເບິດໄປເລີຍໃນມື້ໜຶ່ງເນາະ ຄວາມສ່ຽງມັນສູງແຮງ.